ຮະ? ບໍ່ເປັນຫຍັງ ຂອບໃຈຫຼາຍໆ. ອ້າຍກິນເຂົ້າປຸ້ນມາແລ້ວ ກິນເຂົ້າປຸ້ນຢູ່ເຮືອນນ້ອງຫົວ. ພໍດີວ່າທາງເຂົາເຈົ້າມາຂາຍເດ້ ຂາຍອັນນຳລົດຈັກຫັ້ນນະເນາະ ກໍເລີຍຊື້ກິນ ແລ້ວກໍນັ່ງກິນນຳຢູ່ໃນເຮືອນນ້ອງຫົວ ກໍເຂົ້າມາຫາເຈົ້າ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ມາພົບມາພໍ້ກັນກັບເຮົາເນາະ ຄືເກົ່າຄືເດີມພີ່ນ້ອງ. ເພີ່ມເຕີມຄືມື້ນີ້ພີ່ນ້ອງເຮົາກະຢູ່ທີ່ເຮືອນນ້ອງບຸດເນາະພີ່ນ້ອງເນາະ ກະຊິມາອັບເດດເຮືອນນ້ອງບຸດໃຫ້ພໍ່ແມ່ພີ່ນ້ອງ FC ເບິ່ງນຳກັນວ່າຕອນນີ້ຊ່າງເພິ່ນມຸງໄປຮອດໃສແລ້ວພີ່ນ້ອງເອີຍເນາະ. ເອົາ ໂອເຄ ເຂົ້າໄປເບິ່ງໄປຊົມນຳກັນພຸ້ນແຫຼະ ຢູ່ເຮືອນເພິ່ນພຸ້ນແຫຼະພີ່ນ້ອງເອີຍເນາະ. ອໍ ທາງພໍ່ຕູ້ເພິ່ນໄປຂົນຊາຍມາແລ້ວໄດ໋ນີ້. ໂອ້ ໃຜໄປຂົນມານີ້ ບຸດສະບາບໍ່? ບຸດສະບາເທື່ອໜຶ່ງ ພໍ່ສອງເທື່ອ. ສະບາຍດີພໍ່ຕູ້. ເຈົ້າບໍ່ໄປຂົນມາ? ຂົນກັບລູກສາວ. ເຈົ້າ. ຂໍອະນຸຍາດແດ່ເນາະ. ເຈົ້າ ຂົນກັບລູກສາວ. ໄປຂໍອັນນັ້ນ ດິນຊາຍຫວຽດນີ້. ອໍ ໝ່ອງເຂົາເຈົ້າດູດຫັ້ນບໍ່? ເຈົ້າ. ຂໍນຳເຂົາ. ໂອ້ ງາມຢູ່ເນາະ. ເຈົ້າ. ຄັກຢູ່ພີ່ນ້ອງເອີຍ ໄດ້ການຢູ່. ໄປຂໍນຳເຂົາ ເຂົາວ່າເອົາ ເຈົ້າຢາກໄດ້ກໍເອົາ ຈັກຊອບເຈົ້າເອົາ ເອົາໄດ້ພໍ່ເອີຍ. ເອົາມາເທອັນນີ້ຊື່ໆຊີ້ເນາະ. ເຈົ້າ. ເຈົ້າກໍເອົາໃຫ້ເນາະ. ເອົາໃຫ້ ເອົາໃຫ້. ໄດ້ຢູ່ ໄດ້ຢູ່ ຢູ່. ເອົາໃຫ້ວ່າ. ກິນເຂົ້າແລ້ວບໍ່ຕຸ? ຍັງ ບໍ່ມີອາຫານ ມີອາຫານມື້ນີ້ພັກວ່າ ຕອນແລງຈະໄປໃສອີກແບັດ. ມື້ນີ້ພັກຜ່ອນ. ພັກຜ່ອນ. ອັນນັ້ນໄປຂໍກ້ອນຫີນ ນາງຫົວ. ໄປຂົນເອົາແລ້ວບໍ່? ນັ້ນ. ອໍ ອໍ ຂົນມາຮຽບຮ້ອຍແລ້ວເນາະ. ເຈົ້າ. ຖ້າແຕ່ປູນຢ່າງດຽວນີ້ເນາະ. ເຈົ້າ. ທາງບ່າວບຸນບ້ານປ່າພຸ້ນແຫຼະ ເຈົ້າ ແລ້ວເພິ່ນຈະເຂົ້າມາ ດຽວຈັ່ງວ່າກັນເນາະ. ຊາຍນີ້ຄັນບໍ່ພໍລົງເອົາເອງວ່າ. ພໍເດີ ວ່າ ເຈົ້າເປົ່າ ເຈົ້າຢາກໄດ້ກໍເອົາ. ຄືເຈົ້າດູດຂຶ້ນມາເດ້ພີ່ນ້ອງເອີຍເນາະ. ເຈົ້າດູດຂຶ້ນມາແລ້ວ ທາງພໍ່ຕູ້ລາວໄປຂໍເອົານຳເນາະ ນຳເຂົາເຈົ້າຫັ້ນແຫຼະ ນຳເຂົາເຈົ້າດູດຫັ້ນແຫຼະພີ່ນ້ອງເອີຍເນາະ. ຊາຍອັນນີ້ນະ ສະເພາະເອົາອັນນັ້ນ ໄວ້ເທຜອກເທພື້ນ ສາບນີ້ບໍ່ຢາກປານໃດແຫຼະພີ່ນ້ອງເອີຍ ເພາະວ່າມັນມິດໃຫຍ່ດີເດ້. ວ່າເຂົາເຈົ້າສູບຂຶ້ນມາໄດ້ຫຼາຍເຕີບແລ້ວບໍ່? ຫຼາຍແລ້ວ. ຊາຍໃດ໋. ຫຼາຍແຕ່ວ່າບໍ່ມີລົດໄປເອົາ ເຂົາຢູ່ ເຂົາພັກ 5 ມື້ແລ້ວ. ອ້າວ ເຂົາເຈົ້າຍັງບໍ່ຮອດເວລາເດ້. ນັ້ນຕົວະ. ແຕ່ຮອດເວລາ ບໍ່ມີບ່ອນໄວ້ລະວ່າ. ໂອ້ ຍັງບໍ່ມີລົດລົງໄປເອົາ. ເຈົ້າຢຸດສູບບໍ່? ຢຸດແລ້ວ 5 ມື້ແລ້ວ. ຈັ່ງລົດເອົາໄປກອງຢູ່ເດີ່ນນີ້ ດູດອີກ. ຍັງບໍ່ທັນຄ້າງ ຫົວໜ້າເພິ່ນຄ້າງ ຈັກມີວຽກຫຍັງ. ໄກ່ກໍຈະກິນກຸດ. ຂອງຄົນຫວຽດບໍ່ ເຂົາເຈົ້າດູດຂຶ້ນມານີ້? ຄົນຫວຽດ. ອໍ. ໄກ່ກໍຈະກິນກຸດນີ້ຍັງ 5 ມື້ ເຂົາເມືອບ້ານໝົດ. ຄືເຈົ້າຊິເມືອບ້ານໝົດແຫຼະ. ເຈົ້າ. ເຈົ້າຊິເມືອປີໃໝ່ເຂົາເຈົ້າເນາະ. ປີໃໝ່ເຂົານີ້ລະ. ຕຸຈີນຢູ່ຫວຽດ ພີ່ນ້ອງຫວຽດເມືອເບິດແລ້ວ. ໂອ້ ຜູ້ທາງນັ້ນກິນສົ້ມຢູ່ ທາງນ້ອງບຸດສະບາ ພີ່ນ້ອງເອີຍເນາະ. ຊ່າງເພິ່ນກະຢຸດ ພີ່ນ້ອງເນາະ ຢຸດກິນເຂົ້າເນາະ ພັກທ່ຽງ. ມຸງໄດ້ ໂອ້ ຂ້າງນັ້ນຍັງໄດ້ບໍ່ຫຼາຍປານໃດເນາະ. ເດ້ພີ່ນ້ອງເອີຍ ມຸງໄດ້ບໍ່ຫຼາຍປານໃດເນາະ. ຝັ່ງນັ້ນ ຝັ່ງນີ້ແລ້ວ ແລ້ວຝັ່ງນີ້ເນາະ. ບຸດສະບາຢູ່ພຸ້ນ ໄປກິນສົ້ມ. ພໍ່ຕູ້ບໍ່ກິນສົ້ມນຳເພິ່ນບໍ່? ບໍ່ແລ້ວ. ກິນບໍ່ໄດ້ບໍ່? ໝົດລະແຂ້ວ. ຮະ? ແຂ້ວມັນຈະຫຼົ່ນໝົດ ຍັງບໍ່ໄດ້. ໂອ້ ແຂ້ວຍັງເຕັມປາກຢູ່. ເຈົ້າ. ແຂ້ວຍັງຫຼາຍຢູ່ເຈົ້ານະ. ຫຼາຍກໍ ໂອ້ ມັນ ຫຶ? ໝົດ. ເອົາ ເຮົາໄປເບິ່ງເພິ່ນກໍໄດ້ຊະພໍ່ເດີ. ສະບາຍດີ. ໂດຍ ໂດຍ ໃຫ້ພໍ່ຕູ້ ພໍ່ຕູ້ລາວວ່າກິນບໍ່ໄດ້ລາວວ່າ ເຈັບແຂ້ວລາວວ່າ ພີ່ນ້ອງເອີຍ. ຢູ່ໃສ່ລໍ້ນີ້ເນາະ ຄັກຢູ່. ພາກັນກິນສົ້ມຢູ່ທາງນີ້ເນາະ. ສະບາຍດີເດີ. ໂດຍ ໂອ້ຍ ພີ່ນ້ອງເອີຍ ກິນສົ້ມໝາກກະທັນ ແຊບໆ. ເອົາ ຂໍອະນຸຍາດເບິ່ງນຳກັນ. ນີ້ພີ່ນ້ອງເອີຍ ໂອ້ ຄັກຢູ່ ໝາກກະທັນຫຼາຍເນາະ. ຍາມນີ້ນະ ຊ່ຳຊິກິນພີ່ນ້ອງເອີຍ. ກິນຫຼາຍໆຄົນມັນໂລດແຊບຕິເນາະ. ໝ້ຽງໝາກຖົ່ວແຮ່ພ້ອມພີ່ນ້ອງເອີຍ. ສຸດຍອດເລີຍ. ເຫັນແລ້ວປຽວປາກ ຢາກກິນນຳພີ່ນ້ອງເອີຍ. ໂອ້ ເອົາ ຄັກໆໆ ພີ່ນ້ອງເອີຍເນາະ. ບຸດສະບາກິນສົ້ມຢູ່ ຂຶ້ນມາເບິ່ງຢູ່ເທິງນຳກັນ. ມາ ມັນຕິດອັນລູກຕິ່ງນີ້ແຫຼະພີ່ນ້ອງ. ວ້າວ ມື້ວານນີ້ມຸງໄດ້ຊ່ຳນີ້ບໍ່ອ້າຍ? ໂດຍ. ຮອດນີ້ເນາະ. ອັນນີ້ຫວ່າງເຊົ້ານີ້ບໍ່ ໂຕນີ້ນະ? ບໍ່ ຍັງບໍ່ທັນມຸງເລີຍເດ້. ເອົ້າ ຍັງບໍ່ໄດ້ມຸງບໍ່? ເອົາສັງກະສີລັອກຊື່ໆ. ອໍ ບໍ່ມີຕະປູເດ້. ອໍ ຖ້າຕະປູເນາະ. ໂດຍ. ເອົາ ດຽວເພິ່ນເຂົ້າມາ ທາງບ່າວບຸນບ້ານປ່າ ພີ່ນ້ອງເອີຍເນາະ. ເພາະວ່າລາວວ່າ ຖ້າຕະປູລາວວ່າ ພີ່ນ້ອງເອີຍເນາະ. ບໍ່ມີຕະປູກໍໄປຕໍ່ບໍ່ໄດ້. ເຮັດແລ້ວມັນກໍງາມເລີຍເຮືອນ ພີ່ນ້ອງເອີຍເນາະ. ຟາກນີ້ກໍຕິດກັບຕົ້ນລະມຸດພໍດີເລີຍເນາະ. ປະມານນີ້ແຫຼະພີ່ນ້ອງເອີຍເນາະ. ອັນນີ້ເພິ່ນກະຕິດແລ້ວເມື່ອວານນີ້ເນາະ. ລະບຽງ ນັ່ງ ຄ່ອຍນັ້ນຄ່ອຍນີ້ພີ່ນ້ອງເອີຍເນາະ. ຮັກສາມັນກໍພັກຜ່ອນກ່ອນ. ໄປ ລົງໄປຂ້າງລ່າງກ່ອນພີ່ນ້ອງເອີຍເນາະ. ເອົາ ຟາກນີ້ຊິຕິດກັບຕົ້ນລະມຸດນີ້ແຫຼະພີ່ນ້ອງເອີຍເນາະ. ເວລາຝົນຕົກຟ້າລົງນີ້ກໍ ມັນຊິຫະຢູ່ ຄິດວ່າຄະແນນບໍ່ຮ້ອນລົງນີ້. ໝາກລະມຸດກໍຫຼາຍເດີ. ໂອ້ໂຕ ພີ່ນ້ອງເອີຍ ໝາກນ້ຳນົມນີ້ແຫຼະເນາະ. ເອົາໄປຕຳໃສ່ມົດແດງນີ້ຄັກເດ້ນີ້ ສຸດຍອດເລີຍເດ້ນີ້ພີ່ນ້ອງເອີຍເນາະ. ບຸດສະບາເກັບໝາກແຕບແຮ່ບໍ່? ໂອ້ ເບິ່ງກ່ອນຊະພີ່ນ້ອງເອີຍເນາະ. ພີ້ ໂອ້ ໝາກແຕບແຮ່ເນາະ ມັນເລີ່ມເບິດແລ້ວນີ້ເນາະ. ບຸດສະບາ ໄປຂົນດິນບໍ່ບາງເຊົ້ານີ້? ໂດຍ. ເອົາ ຂໍອະນຸຍາດແດ່ເນາະ ໄປຂົນດິນຢູ່ນ້ຳຫ້ວຍ ຢູ່ເຊເນາະ. ໂດຍ ໄປເອົາຊາຍ. ເມືອງຫີນ ໃຜໄປຂົນ? ຂ້ອຍນີ້ໄປເອົາຢູ່ເຮືອນນ້ອງຫົວ. ໃສ່ລໍ້ເຂົາເຈົ້າ. ໃສ່ລໍ້ໃຜ? ໃສ່ລໍ້ນ້ອງຫົວຫັ້ນແຫຼະ. ແລ້ວໄປຂົນມາແຕ່ເຊົ້າພຸ້ນນະ? ໂດຍ. ຂົນມາແຕ່ເຊົ້າພຸ້ນເນາະ. ໂອ້ ພີ່ນ້ອງເອີຍ ໂອ້ ມີຮອດ ໂອ້ ມີຫຼາຍຢ່າງເນາະ ແຖວສວນເພິ່ນນີ້ ຕົ້ນປະຂະກໍມີ ຕົ້ນຊະອົມ ພີ່ນ້ອງເອີຍ. ອັນນີ້ສວນພີ່ນ້ອງບໍ່ນີ້? ຫົວ ໂດຍ ເອີຍ ບໍ່ແມ່ນຫົວ ເວົ້າຫົວບຸດສະບາ. ຝັ່ງນັ້ນເປັນຫຍັງສະບຸດ? ເປັນຫ້ວຍບໍ່? ໂດຍ. ເວລານ້ຳມານັ້ນ ຂຶ້ນມາຮອດພີ້ບໍ່? ໂດຍ. ສວນນີ້ກໍໝົດ ນ້ຳຖ້ວມໝົດ. ຂຶ້ນມາຮອດ ຖ້ວມຮອດພີ້? ໂດຍ. ເພາະວ່າມັນລົງໄປໝ່ອງເຊນະເນາະ. ໂດຍ. ໝ່ອງເຂົາເຈົ້າດູດນ້ຳວ່ານີ້ ແມ່ນບໍ່? ເອີ ດູດຊາຍລະວ່ານີ້. ແມ່ນ. ຫຍັບລົງໄປນີ້ເນາະ. ໂດຍ. ອໍ ຖືກໝ່ອງເພິ່ນດູດຊາຍພໍດີ ມັນເປັນແຍ່ນ້ຳເຊພໍດີເລີຍ ພີ່ນ້ອງເອີຍເນາະ. ເອົາ ເຮືອນເພິ່ນກໍຍັງຖ້າຕະປູຢູ່ ພີ່ນ້ອງເອີຍເນາະ. ຕະປູຍັງບໍ່ມາເນາະ. ທາງບ່າວບຸນບ້ານປ່າເພິ່ນກະໃກ້ຊິເຂົ້າມາແລ້ວແຫຼະເນາະ. ໂດຍ. ນ້ອງບຸດກໍກິນສົ້ມຖ້າຢູ່ ກິນແຕ່ເຊົ້າແທ້ບຸດ. ກິນຫຼາຍຄົນກໍຄັກຢູ່ເນາະ ແຊບຢູ່. ບໍ່ໄດ້ໄປໃສບໍ່ບຸດ? ບໍ່. ຮະ? ບໍ່ໄດ້ໄປໃສ. ບໍ່ໄດ້ໄປຫາສອນບໍ່? ໂດຍ ຄັນແດດວ່າຊິລົງນ້ຳເຊ ແຕ່ຢ້ານມັນບໍ່ແດດ. ລົງງົມປາບໍ່? ປະຕູລາວວ່າລາວຊິໄປອັນ ມະແລງລາວຊິໄປໃສ່ເບັດລາວວ່າ ຄັກແລ້ວລາວວ່າ. ໂອ້ ມາບັດນີ້ ເຫຼືອບໍ່ຫຼາຍປານໃດ. ແຖວບໍ່ກໍຕຽວເລີຍ. ກິນຫຼາຍຊົນ ໂອ້ ສຸດຍອດເລີຍ. ໄປ ພີ່ນ້ອງເອີຍເນາະ ເຮົາກະຊິຂໍໂຕແຫຼະເນາະ ໄປທາງອື່ນກ່ອນເນາະ. ເອົານ້ຳໃຫ້ນ້ອງບຸດກ່ອນເນາະ. ເອົາບຸດນະ ຈ້າ. ໃຫ້ເຈົ້າກິນກັບສ້າງເດີ. ໂດຍ. ແກ້ເຜັດພີ່ນ້ອງເອີຍເນາະ. ໂດຍ. ບໍ່ຮູ້ວ່ານ້ຳອີ່ຫຍັງ ຍີ່ຫໍ້ອີ່ຫຍັງ ເຄີຍກິນຢູ່ບໍ່ບຸດ? ເຄີຍຢູ່. ແຊບຢູ່ບໍ່? ບໍ່ເຄີຍກິນຈັກເທື່ອອ້າຍ. ມາ ຂໍໄມແດ່ເນາະ. ເຮືອນນ້ອງເພິ່ນກະຍັງມຸງບໍ່ແລ້ວພີ່ນ້ອງເອີຍເນາະ. ຕອນນີ້ຖ້າຕະປູເນາະ. ເຂົ້າມາອັບເດດໃຫ້ເບິ່ງນຳກັນ ກໍຊິປະມານນີ້ເນາະ. ດຽວມື້ໜ້າມື້ໃນຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເອີຍເນາະ. ເອົາ ຕອນນີ້ກໍຂໍໂຕໄປທາງອື່ນກ່ອນເນາະ. ເອົາ ຈັ່ງໃດກໍສູ້ໆເດີ ນ້ອງບຸດເດີເນາະ. ເຮືອນກໍໃກ້ຊິແລ້ວ. ຮະ? ບໍ່ເປັນຫຍັງ ຂອບໃຈຫຼາຍໆ. ອ້າຍກິນເຂົ້າປຸ້ນມາແລ້ວ ກິນເຂົ້າປຸ້ນຢູ່ເຮືອນນ້ອງຫົວ. ພໍດີວ່າທາງເຂົາເຈົ້າມາຂາຍເດ້ ຂາຍອັນນຳລົດຈັກຫັ້ນນາເນາະ ກໍເລີຍຊື້ກິນ ແລ້ວກໍນັ່ງກິນນຳຢູ່ໃນເຮືອນນ້ອງຫົວ ກໍເຂົ້າມາຫາເຈົ້າ. ອັນນ້ອງຫົວເພິ່ນກໍໄປຊາຍແດນແລ້ວ ໄປອີ່ຫຍັງບຸ ໄປວຽກໄປຫຍັງເພິ່ນລະ ໄປເປີດທະນາຄານຫຍັງປະມານນີ້ນະ ເນາະ ໄປເຮັດບັນຊີ. ແມ່ນໆໆ ໄປເຮັດປຶ້ມບັນຊີທະນາຄານ. ເຈົ້າບໍ່ຢາກເຮັດບໍ່ ເຈົ້າກໍໄດ້? ຢາກເຮັດຢູ່. ປຶ້ມສຳມະໂນຍັງບໍ່ແລ້ວເນາະ ມັນໄປເຮັດວຽກເຮັດງານມັນຈະງ່າຍເນາະ. ເອົາ ຈັ່ງໃດກໍເນາະ ມີໂອກາດເນາະ ກໍໄປເຮັດເນາະ. ຕອນນີ້ກໍຍັງບໍ່ແລ້ວພີ່ນ້ອງ ມັນຫຍັງກໍໄດ້ເນາະ ທາງນ້ອງບຸດກໍໄດ້ ແມ່ນຫຍັງເກາະທີ່ວ່າເຈົ້າ ເອົາວ່າມັນຍັງເຮັດຫຍັງບໍ່ໄດ້ ຄືແບບປຶ້ມສຳມະໂນນີ້ບໍ່ ຫຼືແນວໃດ? ໂດຍ. ປຶ້ມສຳມະໂນເປັນແບບໃດເນາະ? ມັນເປັນລຸ້ນເກົ່າບໍ່ຂອງເຈົ້າ? ເຮືອນຂ້ອຍບໍ່ມີປຶ້ມສຳມະໂນ. ອ້າວ ແມ່ນຊະບໍ່? ໂດຍ. ຕ້ອງໄປເດີນເລື່ອງເຮັດອີກເລີຍເນາະ. ໂດຍ. ແນວວ່າຈະເປີດທະນາຄານກັນເນາະ. ຍາກຢູ່ຊະເນາະ. ໂດຍ. ໄປໃສມາໃສກໍຍາກ. ນີ້ເຮັດບຸງເຮັດບັດກໍຍາກເລີຍຕິ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ເຮືອນນ້ອງບຸດນີ້ ສົມມຸດວ່າເຮັດນີ້ກໍມີຢູ່ຈັກຄົນນະບຸດ? ຫ້າຄົນ. ມີພໍ່ຕູ້ ແລ້ວກໍເຈົ້າ ແລ້ວກໍນ້ອງເຈົ້າອີກສາມຄົນເນາະ. ໂດຍ. ປະມານນັ້ນເນາະ. ຜົວເກົ່າຜົວຫຍັງກໍບໍ່ມີເລີຍບໍ່? ບໍ່ມີ. ໂອ້ ຍາກໆແລ້ວຊະ. ເຮັດວຽກກໍຕ້ອງໄປກົບເອົາຊື່ໆ. ຫຶ? ເຮັດວຽກກໍຕ້ອງໄປກົບເອົາຊື່ໆ ໄປກົບຢູ່ເຊໂປນຫັ້ນ. ໄປກັອບປີ້? ໂດຍ ໄປກັອບປີ້ຊື່ໆ. ໄປກົບ ໄປກັອບປີ້. ເພິ່ນຢາກຮູ້ ເພິ່ນກໍຕ້ອງຢາກຮູ້ອັນໃບຢັ້ງຢືນທີ່ຢູ່ຕິ. ໂດຍ. ເນາະ ວ່າເຈົ້າຢູ່ບ້ານໃດກັນແທ້ເນາະ. ແມ່ນ. ເອົາຊະ ໂອເຄ ອ້າຍໄປປະແລ້ວເນາະ. ໂດຍ. ຈັ່ງວ່າກັນໃໝ່ເດີບຸດເດີ. ໂດຍ. ໂດຍ ສະບາຍດີເດີ. ໄປພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຂອບຄຸນພໍ່ແມ່ພີ່ນ້ອງຫຼາຍໆທີ່ມາຮັບຊົມຄລິບເດີພີ່ນ້ອງເດີເນາະ. ເອົາ ໄວ້ພົບໄວ້ພໍ້ກັນຄລິບໜ້າເນາະພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ພໍ້ກັນໃໝ່ເນາະ. ໂດຍ.